ການຕິດຕາມກວດກາ ເພື່ອຍົກເລີກສັນຍາສຳປະທານທີ່ດິນຂອງລັດ ຄືນໃຫ້ແກ່ລັດປະມານ 400 ປາຍໂຄງການທົ່ວປະເທດ, ເນື້ອທີ່ 240,000 ປາຍເຮັກຕາ ແຕ່ປີ 2019. ປັດຈຸບັນວຽກງານດັ່ງກ່າວຍັງຊັກຊ້າ, ບໍ່ມີຄວາມຄືບໜ້າເທື່ອ. ເຂົາເຊົ່າມັນບໍ່ຖືກຕ້ອງຕາມລະບຽບ ກະໃຫ້ເຂົາເຊົາຫັ້ນ ກະຍັງເວົ້າກັນຍາວໆຢູ່ນີ້ນະ ເອົາກັນໄປເອົາກັນມາຊິໝົດປີແລ້ວນີ້ນະ ຍັງບໍ່ແຕກເທື່ອນະ. ໂຄງການທີ່ລັດຖະບານຈະຍົກເລີກສັນຍາສຳປະທານນັ້ນ ເກີດຈາກໄດ້ຮັບສຳປະທານທີ່ດິນໄປແລ້ວ ບໍ່ມີການພັດທະນາ, ເຮັດໃຫ້ລັດຖະບານບໍ່ສາມາດເກັບລາຍຮັບໄດ້ຕາມເປົ້າໝາຍ. ແຂວງສະຫວັນນະເຂດ ມີການອະນຸມັດສຳປະທານທີ່ດິນຫຼາຍສຸດໃນປະເທດ ປະມານ 200,000 ປາຍເຮັກຕາ, ແຕ່ໄດ້ຮັບການພັດທະນາພຽງແຕ່ 35% ຂອງເນື້ອທີ່ທັງໝົດ. ຮອງລົງມາແມ່ນແຂວງຄຳມ່ວນ ມີການອະນຸມັດສຳປະທານທີ່ດິນປະມານ 100,000 ປາຍເຮັກຕາ, ແຕ່ໄດ້ຮັບການພັດທະນາພຽງແຕ່ 28% ຂອງເນື້ອທີ່ທັງໝົດ.